າະ. ເຮົາບໍ່ຄິດວ່າຊິໄປເຈີເພື່ອນຢູ່ທະເລ ຫຼືວ່າຊິໄປເຈີເພື່ອນຢູ່ໝ່ອງນັ່ງກິນເຂົ້າກິນນ້ຳ ໝ່ອງທ່ອງທ່ຽວກໍແລ້ວແຕ່ເນາະ. ຄືໄປເຈີກັນດ້ວຍຄວາມບັງເອີນ ຄືບໍ່ໄດ້ນັດໝາຍ ຫຼືວ່າຕັ້ງໃຈໄປເນາະ. ນີ້ແຫຼະຄືຄວາມບັງເອີນ ພີ່ນ້ອງເອີຍເນາະ. ຈາກການທີ່ໄດ້ຮັກແພງກັນ ຊ່ວຍເຫຼືອກັນນີ້ ມັນເກີດຂຶ້ນຈາກບຸນວາສະໜາ ແລະ ກຳທີ່ເຮົາເຄີຍຮ່ວມສ້າງກັນມາເນາະ ພີ່ນ້ອງເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ຈະເປັນຈັ່ງໃດກໍຝາກໄວ້ກັບ FC ພໍ່ແມ່ພີ່ນ້ອງເນາະ. ຖ້າຢາກໃຫ້ຕູ້ຄຳເປັນສະພານບຸນໃຫ້ ຫຼືວ່າເອົາບຸນນຳກັນ ຊ່ອຍເພື່ອນມະນຸດຮ່ວມໂລກດ້ວຍກັນ ກະຕູ້ຄຳພ້ອມຍິນດີເປັນສະພານບຸນໃຫ້ເນາະ. ສຳລັບເລື່ອງນີ້ກະຝາກໄວ້ສ່ຳນີ້ພີ່ນ້ອງ. ເອົາ ໄປ ເຮົາກະຊິພາໄປເບິ່ງໄປຊົມນ້ອງມະນາວເນາະ ວ່າເພິ່ນມານາຕູ້ຄຳເຮັດຫຍັງ ມີວຽກອີ່ຫຍັງເນາະ. ຕູ້ຄຳກໍບໍ່ຮູ້ ໄປເບິ່ງໄປຊົມຄລິບນຳກັນເນາະ. ໄປ ໄປເບິ່ງໄປຊົມກັນເລີຍພີ່ນ້ອງເອີຍເນາະ. Let's go. ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເຮ່ຍແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນແສງ ຍັງຄົງແກຮ່ງ. ສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານ ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວເນາະ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍ. ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ກໍມີເລື່ອງລາວຈະມາເລົ່າໃຫ້ຟັງເນາະ. ເປັນເລື່ອງອີ່ຫຍັງກໍພິຈາລະນາ ແລະ ອອກຄວາມຄິດເຫັນຊ່ອຍກັນເນາະພີ່ນ້ອງເນາະ. ກ່ອນຈະໄປຟັງມື້ນີ້ກະມີຄລິບເນາະ ປະມານ 2-3 ນາທີພີ່ນ້ອງ ກ່ຽວກັບນ້ອງມະນາວເນາະ. ຄືວ່ານ້ອງມະນາວມື້ນີ້ເພິ່ນກະໄປນາຕູ້ຄຳພີ່ນ້ອງ. ມີທາງທີມງານຜີງກ້ອຍເພິ່ນໄດ້ຖ່າຍຫຼິ້ນ ນັ່ງຄຸຍກັບນ້ອງມະນາວປະມານ 3-4 ນາທີ ເພາະວ່າສົ່ງມາທາງເມສເຊັນເຈີ ຍາວບໍ່ໄດ້ເນາະພີ່ນ້ອງເນາະ. ເອົາ ຊິເປັນເລື່ອງຫຍັງພີ່ນ້ອງ ຊິເປັນເລື່ອງຫຍັງ ວ່ານ້ອງມະນາວໄປຫຍັງ ມີວຽກຫຍັງ ກະດຽວຈັ່ງໄປເບິ່ງໄປຊົມນຳກັນເນາະ. ດຽວຕູ້ຄຳຈະເວົ້າເລື່ອງນີ້ກ່ອນພີ່ນ້ອງເອີຍເນາະ ເວົ້າເລື່ອງນີ້ກ່ອນ. ກະມີທາງ FC ເນາະພີ່ນ້ອງ ຫຼືວ່າຜູ້ທີ່ຕິດຕາມຕູ້ຄຳເນາະ ແລະກະຫຼາຍໆຄົນ ຢູທູບເບີໃນບ້ານໂຄກເນາະ ທີ່ວ່າເພິ່ນໄດ້ຕິດຕາມ ແລະເພິ່ນກໍເຫັນເນາະວ່າຢູທູບສາຍບຸນບ້ານໂຄກກໍໄດ້ໄປຊ່ວຍເຫຼືອຄົນນີ້ກໍມາກມາຍເນາະ ໂດຍສະເພາະຊ່ອງໃຫຍ່ ຫຼືວ່າຊ່ອງບ່າວຕຽງ ທີ່ວ່າເພິ່ນເປັນທີມງານໃຫຍ່ເນາະ ໃນບ້ານໂຄກພີ່ນ້ອງເອີຍເນາະ. ເພິ່ນກໍໄດ້ເຫັນໄດ້ຕິດຕາມເພິ່ນວ່າເນາະ ແຕ່ວ່າເພິ່ນໄດ້ຕິດຕາມແລ້ວຄືຈັ່ງຊີ້ພີ່ນ້ອງ ເລື່ອງລາວມັນມີຢູ່ວ່າ ມີນ້ອງຄົນໜຶ່ງເນາະ ມີນ້ອງຄົນໜຶ່ງພີ່ນ້ອງເອີຍ ເພິ່ນໄດ້ຮັບອຸບັດຕິເຫດຕັ້ງແຕ່ສົງການ ເພິ່ນວ່າຈັ່ງຊີ້ເນາະພີ່ນ້ອງ. ແລະບາດນີ້ນ້ອງນະພິການເລີຍ ຍ່າງບໍ່ໄດ້ ກໍຄືແບບວ່ານອນຕິດຕຽງຫັ້ນລະພີ່ນ້ອງເອີຍເນາະ. ໜ້າຊິກ່ຽວກັບເສັ້ນພີ່ນ້ອງເອີຍ. ຄືອ້າຍເພິ່ນນີ້ເນາະ ທີ່ວ່າໂທມາຫາຕູ້ຄຳນີ້ ເພິ່ນຢູ່ທາງຝັ່ງໄທພີ້ແຫຼະ ແຕ່ວ່າເພິ່ນໄດ້ເມຍຢູ່ບ້ານນ້ອງທີ່ຜູ້ພິການນັ້ນເນາະ ຢູ່ບ້ານສົງວາງພີ່ນ້ອງເອີຍເນາະ ບ້ານສົງວາງ. ຄືລາວວ່າໃຫ້ຟັງນະ ຢູທູບນີ້ລາວກໍໄດ້ຕິດຕໍ່ເມືອຢູ່ ລາວວ່າເນາະ ກະຢາກໃຫ້ຢູທູບເບີນະເຂົ້າໄປອັບເດດ ຫຼືວ່າເຂົ້າໄປຖ່າຍທຳ ໄປຊ່ວຍເຫຼືອເນາະ. ບາງເທື່ອບາງທີລາວວ່າ ມີຜູ້ໃຫຍ່ໃຈດີໃຈບຸນ ຕາມທີ່ເຄີຍເຫັນຕິດຕາມຢູທູບໄປຊ່ອຍມານີ້ ເພື່ອລາວມີບຸນວາສະໜາແຫຼະ ຢາກໃຫ້ຢູທູບເຂົ້າໄປອັບເດດ ໄປຖ່າຍເລື່ອງລາວແຫຼະ ເພື່ອມີຄົນຊ່ອຍນ້ອງເພິ່ນ ເພິ່ນວ່າເນາະ. ນ້ອງເພິ່ນກໍເປັນຜູ້ຍິງພີ່ນ້ອງ ເປັນຜູ້ຍິງອາຍຸ 22 ນີ້ແຫຼະເນາະ 20 ກວ່າປີ. ແລ້ວມື້ນີ້ລາວວ່າໃຫ້ຕູ້ຄຳເຂົ້າໄປອັບເດດ ວ່າໄປຖ່າຍໄປເບິ່ງໃຫ້ແດ່ ໄປໃຫ້ກຳລັງໃຈ ຫຼືວ່າໄປຊ່ອຍແດ່ເດີ ລາວວ່າເນາະ. ແຕ່ວ່າຕູ້ຄຳກໍບອກ ໂອ້ຍ ຂໍໂທດຫຼາຍໆ ເພາະວ່າຕູ້ຄຳນີ້ບໍ່ໄດ້ຢູ່ບ້ານ ຕູ້ຄຳນະຢູ່ກຸງເທບເນາະ ຫຼືວ່າຢູ່ຄົນລະປະເທດກັນແລ້ວ. ຕູ້ ຕູ້ຄຳກໍມາສູ່ວຽກສູ່ງານຄືເວົ້າຫັ້ນແຫຼະເນາະ. ຕູ້ຄຳກໍເລີຍຖາມວ່າ ຢູທູບເບີບ້ານໂຄກກະຫຼາຍໃດ ເຈົ້າຄືບໍ່ຕິດຕໍ່ເມືອ? ລາວວ່າລາວກະຕິດຕໍ່ແລ້ວ ລາວວ່າເນາະ ແຕ່ວ່າທາງຢູທູບເບີນີ້ບໍ່ສົນໃຈ ລາວວ່າເນາະ ບໍ່ໄປຖ່າຍທຳ ຫຼືວ່າບໍ່ໄປເບິ່ງໃຫ້ ລາວວ່າເນາະ. ລາວເຫັນແລ້ວລາວກະລຸໂຕນສົງສານ ລາວວ່າ ພີ່ນ້ອງເອີຍ. ຊຶ່ງຕິດຕໍ່ແຫຼະ ທາງຢູທູບເບີນີ້ເພິ່ນບໍ່ໄດ້ເຂົ້າໄປເນາະ ລາວກໍວ່າ ລາວກໍຄືຊິຄິດແບບວ່າ ເປັນຫຍັງເນາະ ຄືບໍ່ເຂົ້າໄປເນາະ ເພາະວ່າມັນກະບໍ່ໄດ້ໄກເດ້ພີ່ນ້ອງ ບ້ານສົງຫວ່າງນີ້ມັນກໍຢູ່ເມືອງໄກສອນ ຊຶ່ງຢູ່ໃນສະຫວັນນີ້ແຫຼະ ກໍບໍ່ໄກກັນເນາະກັບບ້ານໂຄກ. ລາວກໍເລີຍບອກວ່າ ບໍ່ເຫັນເຂົ້າໄປຖ່າຍເນາະ ຜູ້ທີ່ວ່າເພິ່ນໂທບອກ ແລ້ວກໍໂທຂໍຄວາມເຫັນໃຈ ແລະ ໃຫ້ກຳລັງໃຈນ້ອງເພິ່ນແດ່ເນາະ. ເພິ່ນເລີຍຕັດສິນໃຈໂທມາຫາຕູ້ຄຳ ພີ່ນ້ອງເອີຍເນາະ. ແຕ່ວ່າຕູ້ຄຳກະບໍ່ໄດ້ຢູ່ບ້ານບາດນີ້ພີ່ນ້ອງ ຕູ້ຄຳກໍບໍ່ໄດ້ຢູ່ບ້ານ ຊຶ່ງມັນກະເປັນຄວາມຜິດຫວັງຂອງອ້າຍເພິ່ນເນາະ ທີ່ວ່າຕັ້ງໃຈເນາະ ມີຈິດໃຈເມດຕາ ຢາກຊ່ອຍນ້ອງເພິ່ນເນາະ. ແຕ່ວ່າອ້າຍເພິ່ນກໍຊ່ອຍຢູ່ເນາະ ເພິ່ນກໍຊ່ອຍສ່ຳທີ່ເພິ່ນມີ ເພາະວ່າມັນກ່ຽວກັບເສັ້ນ ລາວກໍລົງມາທຳງານຢູ່ພີ້ຄືກັນເນາະ. ແລະ ລາວວ່າແນວນີ້ພີ່ນ້ອງເອີຍ ຖ້າວ່າຢູທູບເຂົ້າໄປຖ່າຍເນາະ ຫຼືວ່າເຂົ້າໄປໃຫ້ກຳລັງໃຈ ຫຼືວ່າມີຜູ້ໃຫຍ່ໃຈດີ ຖ້າວ່ານ້ອງເພິ່ນມີບຸນວາສະໜາເຂົ້າໄປນະ ອາດຊິໄດ້ຊ່ອຍເຫຼືອ ແລະ ລາວວ່າຢາກໃຫ້ມາຫາໝໍຢູ່ໄທ ເປັນໝໍເປົ່າເນາະ ໝໍເປົ່າ ຊຶ່ງເລືອດຄ້າງໃນສະໝອງບໍ ຫຼືວ່າອີ່ຫຍັງກໍແລ້ວແຕ່ ລາວວ່າຫາຍ ພີ່ນ້ອງເອີຍ. ເພາະວ່າລາວນະເຄີຍເອົາພີ່ຊາຍເພິ່ນເນາະ ຫຼືວ່າຍາດຂອງເພິ່ນນີ້ໄປເປົ່າກັບໝໍຜູ້ນີ້ ໝໍຜູ້ນີ້ນີ້ຄືໝໍຢູ່ຝັ່ງໄທເດີພີ່ນ້ອງເດີ ເປັນໝໍເປົ່າ ລາວວ່າແນວນີ້ພີ່ນ້ອງເອີຍ. ແລະ ຂໍຄວາມເຫັນໃຈ ຢາກໃຫ້ຢູທູບເບີເຂົ້າໄປສ່ອງໄປອັບເດດເບິ່ງແດ່ ລາວວ່າເນາະ ເພາະວ່າເຫັນຢູທູບເບີບ້ານໂຄກກໍໄປຊ່ວຍເຫຼືອເຄສອື່ນໆຫຼາຍໆຕ່າງໆນານາ ກະຄືວ່າສຳເລັດ ຫຼືວ່າຫາຍກັນທຸກຄົນພີ່ນ້ອງເອີຍເນາະ ລາວວ່າແນວນີ້. ແຕ່ກໍລະນີທີ່ວ່າຊິມີຜູ້ຊ່ອຍບໍ່ ຫຼືບໍ່ຊ່ອຍນີ້ ມັນກໍຂຶ້ນຢູ່ກັບບຸນ ຫຼືວ່າດວງ ບຸນກຸສົນທີ່ນ້ອງເພິ່ນໄດ້ເຮັດມາຫັ້ນເນາະ ພີ່ນ້ອງເນາະ. ບາງຄົນຢູທູບເບີເຂົ້າໄປເບິດສູ່ຊ່ອງ ເຂົ້າໄປຖ່າຍທຳເບິດສູ່ຄົນ ແຕ່ກໍບໍ່ມີການໄດ້ຮັບຊ່ວຍເຫຼືອ ມັນກໍຢູ່ທີ່ບຸນວາສະໜາຄືກັນເນາະ ພີ່ນ້ອງເນາະ. ແຕ່ທີ່ນີ້ລາວກໍວ່າທາງຢູທູບເບີນີ້ຄືບໍ່ເຫັນໃຜໄປຖ່າຍທຳ ລາວວ່າ ລາວກໍໄດ້ໂທບອກ ໂທແຈ້ງຂໍຄວາມຊ່ວຍເຫຼືອຢູ່ ລາວວ່າເນາະ. ແຕ່ຖ້າວ່າທີມງານຂອງຕູ້ຄຳ ຫຼືວ່າໝູ່ເພື່ອນທີ່ເປັນຢູທູບເບີນຳກັນຢູ່ທາງບ້ານໂຄກໃຫຍ່ເນາະ ຖ້າວ່າໄດ້ເຫັນຄລິບຕູ້ຄຳນີ້ກະເຂົ້າໄປເບິ່ງນ້ອງເພິ່ນແດ່ເດີເນາະ ພໍນ້ອງເພິ່ນມີກຳລັງໃຈເນາະ. ທາງຕູ້ຄຳນີ້ຢ້ານໄປໃຫ້ບໍ່ໄດ້ ເພາະວ່າຕູ້ຄຳນີ້ຢູ່ໄທ ພີ່ນ້ອງເອີຍເນາະ ຢູ່ກຸງເທບ ຊຶ່ງມັນກະ ການເດີນທາງນີ້ມັນກະບໍ່ໄດ້ງ່າຍ ພີ່ນ້ອງເອີຍ ເດີນທາງກັບໄປກັບມາເນາະ. ແຕ່ບໍ່ແນ່ພີ່ນ້ອງ ແຕ່ບໍ່ແນ່ ບາງເທື່ອຕູ້ຄຳກໍອາດຊິໄດ້ຂຶ້ນ ເພາະວ່າຄືເກົ່າຕາມເດີມຕາມເຄີຍເນາະ ເພາະວ່າພໍ່ກັບແມ່ທຳນາບໍ່ມີຜູ້ຢູ່ນຳເນາະ ບໍ່ມີຜູ້ຢູ່ນຳ ມີແຕ່ຕູ້ຄຳທີ່ວ່າຄອຍຊັບພອດ ຫຼືເປັນເສົາຫຼັກເນາະ. ພໍ່ແມ່ກໍເຖົ້າແກ່ຊະລາ ກໍເມື່ອຍພີ່ນ້ອງເອີຍເນາະ. ຊຶ່ງມີນ້ອງສາວກະ ເພິ່ນກະລ້ຽງລູກເນາະ ລູກແມ່ລູກອ່ອນ ແລ້ວກະລ້ຽງເປັນແມ່ລ້ຽງດ່ຽວຫັ້ນແຫຼະພີ່ນ້ອງເອີຍເນາະ. ຊຶ່ງກໍທຳໃຫ້ເພິ່ນນີ້ສູ້ດຳໄຮ່ດຳນາກໍບໍ່ຄ່ອຍສະດວກຫັ້ນແຫຼະພີ່ນ້ອງເອີຍເນາະ. ເວົ້າງ່າຍກໍຕ້ອງ ແຕ່ລະປີ FC ຂອງຕູ້ຄຳທີ່ຕິດຕາມກໍຄືຊິຮູ້ ແລະ ເຫັນ ແລະ ກໍເຂົ້າໃຈເນາະ ເພາະວ່າຕູ້ຄຳກະທຳໄຮ່ທຳນາລົງຄລິບຕະຫຼອດເນາະພີ່ນ້ອງເນາະ. ອັນນີ້ສຳລັບເລື່ອງທີ່ວ່າຕູ້ຄຳຖ້າວ່າໄດ້ຂຶ້ນໄປພີ່ນ້ອງເອີຍເນາະ ຖ້າຕູ້ຄຳໄດ້ຂຶ້ນໄປ ຕູ້ຄຳຈະແວະໄປເບິ່ງໃຫ້ເນາະ. ຕູ້ຄຳເປັນຊ່ອງນ້ອຍໆ ກະຈະໄປທຳ ໄປຖ່າຍທຳໃຫ້ ເພາະວ່າເພິ່ນກະມີຈິດໃຈເມດຕາເນາະ ຢາກຊ່ວຍເຫຼືອນ້ອງເພິ່ນເນາະ. ທາງຕູ້ຄຳກະຈະບໍ່ທຳໃຫ້ເພິ່ນເສຍຄວາມຕັ້ງໃຈ ຫຼືວ່າຜິດຫວັງເນາະ. ແຕ່ຕູ້ຄຳເຂົ້າໄປແລ້ວຈະມີຜູ້ໃຫຍ່ຊ່ອຍເຫຼືອບໍ່ ຫຼືວ່າຈັ່ງໃດ ອັນນີ້ຕູ້ຄຳບໍ່ຮູ້ເນາະ. ແຕ່ວ່າຂໍໃຫ້ໄດ້ເຂົ້າໄປຖ່າຍທຳ ໄດ້ໄປອັບເດດນ້ອງເພິ່ນ ແຄ່ນີ້ເພິ່ນກະມີຄວາມຮູ້ສຶກດີ ແລະກະບໍ່ຜິດຫວັງເນາະ ແລະກະບໍ່ເສຍໃຈ ທີ່ວ່າຢູທູບເບີສາຍບຸນທຸກຄົນເນາະ ບໍ່ແມ່ນວ່າຊິເລືອກຖ່າຍເດ້ພີ່ນ້ອງເອີຍເນາະ ບໍ່ແມ່ນວ່າຊິເລືອກຖ່າຍເດ້. ບາງຊ່ອງບາງຄົນເນາະ ກະເລືອກຖ່າຍ ບາງເທື່ອແມ່ນແຕ່ວ່າຢ້ານວິວບໍ່ຂຶ້ນເນາະ. ສຳລັບຕູ້ຄຳນີ້ຖ່າຍເບິດພີ່ນ້ອງເອີຍ ວິວບໍ່ຂຶ້ນ ຫຼືບໍ່ມີຜູ້ໃຫຍ່ຊັບພອດ ຕູ້ຄຳກະຖ່າຍເນາະ. ມີກະບໍ່ຫຼາຍພີ່ນ້ອງເອີຍເນາະ ທີ່ຜ່ານມາກະມີຜູ້ໃຫຍ່ຊັບພອດນຳຢູ່ ແຕ່ກະບໍ່ຫຼາຍ. ເອົາ ພີ່ນ້ອງ ເອົາເປັນວ່າສຳລັບເລື່ອງນີ້ເນາະ ຕູ້ຄຳກະຝາກໄວ້ກັບພໍ່ແມ່ພີ່ນ້ອງ FC ຫຼາຍໆເດີເນາະ. ຖ້າວ່າເຫັນຄລິບນີ້ມີປະໂຫຍດ ຫຼືວ່າເປັນທີ່ຄວາມເປັນໜ້າສົນໃຈເນາະ ກະເອົາໄປຄິດແລ້ວກະພິຈາລະນາເບິ່ງແດ່ເດີພີ່ນ້ອງເອີຍເນາະ. ແຕ່ຖ້າວ່າ FC ເນາະ ຫຼືວ່າຜູ້ໃຫຍ່ທາງໃດເນາະ ເຫັນວ່າຢາກໃຫ້ຕູ້ຄຳຂຶ້ນໄປຖ່າຍ ຫຼືວ່າຢາກໃຫ້ຕູ້ຄຳໄປຊ່ອຍ ກະໂທມາຫາຕູ້ຄຳເນາະ ຕູ້ຄຳພ້ອມຍິນດີເປັນສະພານບຸນໃຫ້ ແລ້ວເຮົາກະໄປເອົາບຸນນຳກັນເນາະ ເຮັດບຸນນຳກັນ ຊ່ວຍເຫຼືອເພື່ອນມະນຸດຮ່ວມໂລກດ້ວຍກັນເນາະ. ເລື່ອງລາວຊິເປັນຈັ່ງໃດ ຕູ້ຄຳກະບໍ່ຮູ້ຂໍ້ມູນແນ່ຊັດ ມີແຕ່ວ່າມີໂອກາດໄດ້ເມືອ ຫຼືວ່າໄດ້ຂຶ້ນໄປ ຈະໄປຖ່າຍທຳຕາມທີ່ເພິ່ນໄດ້ຕັ້ງໃຈໄວ້ເດີ ເລື່ອງອ້າຍເດີເນາະ. ຖ້າອ້າຍເບິ່ງຄລິບຂອງຕູ້ຄຳຢູ່ນີ້ກະກົດໄລກົດແຊເນາະ ແລ້ວກະໃຫ້ຕູ້ຄຳມີຜູ້ໃຫຍ່ ຫຼືວ່າມີບຸນວາສະໜາຕໍ່ກັນກັບນ້ອງເພິ່ນເນາະ ພໍໄດ້ຊ່ວຍເຫຼືອກັນ ແມ່ນບໍ່ພີ່ນ້ອງ? ຄົນເຮົາເກີດມາບົນໂລກນີ້ນະ ບໍ່ມີຄວາມບັງເອີນ ແລ້ວກະບໍ່ມີອີ່ຫຍັງພີ່ນ້ອງ ບໍ່ມີຄວາມບັງເອີນ ບໍ່ມີດອກທີ່ຊິວ່າເຈີກັນແລ້ວ ຮັກແພງກັນແລ້ວ ເກີດດ້ວຍຄວາມບັງເອີນເນາະ ບໍ່ມີແນ່ນອນ. ມັນເກີດຂຶ້ນຈາກກຳ ຫຼືວ່າບຸນວາສະໜາທັງນັ້ນພີ່ນ້ອງເອີຍເນາະ. ຄຳວ່າບັງເອີນນີ້ຄືຄົນທີ່ເຮົາຮູ້ຈັກກັນຢູ່ແລ້ວ ຮັກແພງກັນຢູ່ແລ້ວ ແລະ ໄປທ່ຽວຫ້າງ ຫຼືວ່າໄປທ່ຽວທະເລ ໄປທ່ຽວປ່າ ຫຼືວ່າໄປທ່ຽວໃສໆ ກະແລ້ວແຕ່ ແລະ ໄປເຈີກັນ ນັ້ນຄືເລື່ອງບັງເອີນເນາະ. ໂອ້ ເພື່ອນ ມາຫຍັງ? ໄປວຽກ ໄປທ່ຽວ ເຈີກັບເພື່ອນນີ້ຄືຄວາມບັງເອີນເນາະ. ເຮົາບໍ່ຄິດວ່າຊິໄປເຈີເພື່ອນຢູ່ທະເລ ຫຼືວ່າຊິໄປເຈີເພື່ອນຢູ່ໝ່ອງນັ່ງກິນເຂົ້າກິນນ້ຳ ໝ່ອງທ່ອງທ່ຽວກໍແລ້ວແຕ່ເນາະ. ຄືໄປເຈີກັນດ້ວຍຄວາມບັງເອີນ ຄືບໍ່ໄດ້ນັດໝາຍ ຫຼືວ່າຕັ້ງໃຈໄປເນາະ. ນີ້ແຫຼະຄືຄວາມບັງເອີນພີ່ນ້ອງເອີຍເນາະ. ຈາກການທີ່ໄດ້ຄືຮັກແພງກັນ ຊ່ວຍເຫຼືອກັນນີ້ ມັນເກີດຂຶ້ນຈາກບຸນວາສະໜາ ແລະ ກຳທີ່ເຮົາເຄີຍຮ່ວມສ້າງກັນມາເນາະພີ່ນ້ອງເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ຈະເປັນຈັ່ງໃດກໍຝາກໄວ້ກັບ FC ພໍ່ແມ່ພີ່ນ້ອງເນາະ. ຖ້າຢາກໃຫ້ຕູ້ຄຳເປັນສະພານບຸນໃຫ້ ຫຼືວ່າເອົາບຸນນຳກັນ ຊ່ອຍເພື່ອນມະນຸດຮ່ວມໂລກດ້ວຍກັນ ກະຕູ້ຄຳພ້ອມຍິນດີເປັນສະພານບຸນໃຫ້ເນາະ. ສຳລັບເລື່ອງນີ້ກະຝາກໄວ້ສ່ຳນີ້ພີ່ນ້ອງ. ເອົາ ໄປ ເຮົາກະຊິພາໄປເບິ່ງໄປຊົມນ້ອງມະນາວເນາະ ວ່າເພິ່ນມານາຕູ້ຄຳເຮັດຫຍັງ ມີວຽກອີ່ຫຍັງເນາະ. ຕູ້ຄຳກໍບໍ່ຮູ້ ໄປເບິ່ງໄປຊົມຄລິບນຳກັນເນາະ. ໄປເບິ່ງໄປຊົມກັນເລີຍພີ່ນ້ອງເອີຍເນາະ. Let's go ລຸຍພີ່ນ້ອງເອີຍ. ມື້ນີ້ນັ່ງຫຼິ້ນຢູ່ຖຽງເນາະ ກະເຫັນນ້ອງມະນາວມາຫາ. ໄປ ໄປຖ່າຍນ້ອງມະນາວ ໄປສຳພາດນ້ອງມະນາວ. ໄປເລັວໆ ນອນຢູ່ກັບນ້ອງ ຢູ່ກັບນ້ອງເລີຍ. ແມ່ລັກວ່າຊິເອົາຈັ່ງໃດກັນແນ່. ນີ້ເນາະ ຈັກເພິ່ນເວົ້າອີ່ຫຍັງກັນເນາະ. ເນຍ ເຫັນຕິກຕັອກນີ້ ນ້ອງມະນາວເນາະ ມາຫາເຫັດ ແວ່ມັນ ເພິ່ນມາຫາເຫັດ ເພິ່ນແວະມາຫຼິ້ນນຳບໍ່? ມາຂອງປຸງມາຕຳ. ໄດ້ບໍ່ເຫັດນະ? ໄດ້ຈຸ່ມດຽວ ດອກ 10 ດອກ. ມັນອອກບໍ່ເຕັມໂພນ ອອກເຕັມໂພນໄດ້ຫຼາຍເຕີບ. ອັນນັ້ນມັນເວົ້າບໍ່ເປັນ. ເຈົ້າກໍເວົ້າເນາະ ເວົ້າເປັນຄືຕູ້ຄຳເດີ ຕູ້ຄຳນີ້ເວົ້າບໍ່ເປັນເດີ. ຫວານຢູ່ໄຮ່ໜຶ່ງ. ງົວພາມື້ນະ. ໂອ້ຍ ຊິບາບເດ້ ຊິໄດ້ມາເຮັດນານຳແມ່ເດີເນາະ ນັ້ນໄປແລ້ວ ຄືຂັບມາບໍ່ ທາງບໍ່ໄດ້. ໂອ້ຍ ເຂົາຊິໂລມແລ້ວພຸ້ນນະ. ຂີ່ລົດໄຖໄປບໍ່? ບໍ່. ອັນເບິ່ງນຳຄລິບ ແຕ່ວ່າລາວໄປຕະຫຼາດແລ້ວ. ເອີ ອັນນັ້ນ ຢູ່ໄປສັ່ນງົວ. ເຈົ້າ ອັນແມ່ຕູ້ຄຳໄປຕະຫຼາດແລ້ວເພິ່ນວ່າ. ບໍ່ແລ້ວ ໄປຊິໂນອີກມື້ນີ້ ໄປ ໄປຊິໂນຊື້ນ້ຳມັນນະ ມື້ເພິ່ນເວົ້າມື້ນັ້ນແຫຼະ. ເອີ ຊື້ນ້ຳມັນນີ້ນະ ນີ້ນະ. ໄປຫາທາງໃດເຮັດນະ? ເອີ ໜອງຜື ໄປຮອດນາເພັດ ປູກທາງນາໃນເຕີນະ ງົວມາ ໂຄກນ້ອຍ ງົວມາ ໜອງຜື ທີ່ ເມື່ອຍເນາະ ຊົງຊິເມື່ອຍນະ ຂະໜາດໄປກິນນີ້ກໍເມື່ອຍແທ້. ໂອ້ ບໍ່ໄຫວ ແດດ. ນາກໍບໍ່ໄດ້ຈ້ຳປີ ບໍ່ມີລົດໄຖ. ເຈົ້າ ບໍ່ ຜູ້ບ່າວວ່າຊິມາກໍມາເນາະ ເວົ້າໄປແລ້ວ ເວົ້າໄດ້ຕົວະ ເວົ້າວ່າຊິມາກໍບໍ່ ມາ ບໍ່ມາຕິ. ກໍ ເອີ ບໍ່ມາບໍ່ ໄດ້ຍິນຂ່າວຢູ່ຕອນນັ້ນກັນເນາະ ວ່າຊິມາ. ຜູ້ບ່າວເພິ່ນຊິມາຢູ່ບໍ່ ລະວ່າ ບໍ່ໄດ້ມາ ບໍ່ໄດ້ມານຳຕິ. ບໍ່ໄດ້ມາ. ມາເບິດເດືອນນີ້ຊິໂທມາເພິ່ນວ່າ. ບໍ່ໂທແຕ່ເຫິງນີ້ໄດ໋. ບໍ່ໂທ ບໍ່ໂທ ເບິດເດືອນນີ້ກ່ອນຈຶ່ງໂທ ເພິ່ນກໍຈັກເປັນຫຍັງໄດ໋ ເຕັງກໍບໍ່ຈັກເນາະ. ຊ່ວຍກູເຮັດບັດແດ່ບັດນີ້ວ່າ. ເຮັດເດ້. ເອົ້າ ເຮັດບັດ 6000. ວ່າຊິລົງໄປນຳເພິ່ນ ວ່າບັກເຕີຊິລົງຢູ່ນຳເພິ່ນ ບໍ່ໄດ້ວ່າບໍ່ມີງານເພິ່ນວ່າ. ເອົ້າ ເອີ ຊັ້ນກໍກູຈ້າງຄົນບ້ານເຂົາໄດ້ວ່າ. ເປັນຫຍັງອະ? ລູກອູ ລູກກໍໄຫ້ເນາະ. ນັ້ນນະ ຄູ່ມື້ບໍ່? ຫຶ? ອັນນັ້ນຄູ່ມື້ ໄດ້ນອນຍາມນາເດ້. ມັນນອນນາແລ້ວ. ມັນນອນນາຕັ້ງແຕ່ພຸ້ນ ແລ້ວບຸນໃຫຍ່ ເອີ ແລ້ວບຸນບັ້ງໄຟອະ ກໍມາເລີຍ. ເປັນຫຍັງແມ່? ຄືນນີ້ບໍ່ໄດ້ເມືອບໍ່ ບຸນຄືນນີ້? ຫຶ ບໍ່ໄດ້ເມືອ. ທີ່ວ່າຊິໄປ ທີ່ວ່າອີຫຍັງນະ ຊິຍັງເວົ້າຢູ່ ບໍ່ໄດ້ໄປເອົາກະ ມັນບໍ່ໃຫ້. ອ້າວ ເຈົ້າຈັບຊະ. ຫຶ? ເອົາ ເຈົ້າກໍຈັບຊິ ເຈົ້າກໍເວົ້າ ນັ່ງເວົ້າກັນໄປ ແລ້ວກໍສົ່ງໃຫ້ຕູ້ຄຳ. ບໍ່ໄດ້ ຜູ້ເວົ້າເປັນ. ເອົາ ເວົ້າໂລດ ເຈົ້າກໍພາກັນເວົ້າກັນນີ້ລະ. ນັ້ນນະ ລຸງຄຳ ເອີຍ ຕູ້ຄຳສົ່ງມາ ສົ່ງມາເດ້. ເອີ ໄປເຫັນນ້ອງນ້ຳສົ່ງມາບໍ່? ໂຕຈັບເປັນຫຍັງເຮີ້ຍ? ໂອ້ຍ ມັນເຕັກເດ້ ແຕ່ເຮັດບໍ່ເປັນ. ເຫັນຫວຍເນາະ. ເອີ ນັ້ນເນາະ ນະ ໄປພອນມາກ່ອນ. ມາໄດ້ຖ່າຍຫຍັງແດ່ ເຮັດບໍ່ເປັນເດ້. ເຮັດເປັນຄູ່ໄດ້ຫາອອກ ນີ້ ເຂົ້າໄປເບິ່ງອັນຄລິບນະວ່າ ຍັງຢູ່ໝາກຊີດີເອົາບໍ່? ເອົາ ຍັງຢູ່ໝາກຊີດີ ບໍ່ມີປູກ. ຢາກໃຫ້ຖ່າຍນ້ອງມະນາວ. ແລ້ວບັກສຽນຍັງບໍ່? ນະ ເພິ່ນໂທມາແລ້ວ. ນະ ບັກສຽນຕຶງວາດບໍ່ໄດ້ ຊ່ຳນີ້ນະ ຕຶງວາດຖິ້ມເລີຍ.